ສຳບາຍດີເນາະ ໝົດທຸກຜູ້ທຸກຄົນ. ມື້ນີ້ກໍຊິມາດັດແປງເນາະ ພານໄຖເນາະ ໄຖຮ່ອງມັນເນາະ ໄຖຮ່ອງມັນບໍ່ໃຫ້ນ້ຳຄ້າງໃນຮ່ອງມັນເນາະ. ຫຼັງຈາກທີ່ໄຖສວນມັນແລ້ວ ເຂົາຍົກຮ່ອງໃຫ້ແລ້ວ ແລ້ວບາດນີ້ຮ່ອງນ້ຳມັນຕ່ຳເນາະ ຢ້ານນ້ຳຄ້າງ ກໍເລີຍຊິເອົາລົດໄຖເນາະ ເອົາລົດໄຖຍ່າງຕາມນີ້ແຫຼະ ມາຂູດຮ່ອງມັນເນາະ ຂູດບໍ່ໃຫ້ນ້ຳມັນຄ້າງເວລາຝົນຕົກເນາະ. ຈັງຫວະນີ້ກໍຝົນກໍຕົກລົງມາໃສ່ພໍດີເນາະ ຝົນເຮັດໃສ່ຫຼືຈັ່ງໃດເນາະ ຍາມເຮັດວຽກແລ້ວຝົນມັກຕົກໃສ່ເນາະ. ຕອນນີ້ກຳລັງດັດແປງເນາະ ໄຖປະກົບຂ້າງເນາະ ປ່ຽນຫັນພານໄຖເນາະ ຊິເປັນປະມານນີ້ເນາະ. ພານຫຼັງມັນກໍຊິໝຸນມາຝັ່ງຂວາເນາະ ພານໜ້າກໍຊິໝຸນໄປຂ້າງຊ້າຍ. ນີ້ແຫຼະສວນມັນກັນເນາະ. ໄປບາດນີ້ ໄປລອງໄຖກັນເບິ່ງເນາະວ່າມັນຊິໄດ້ບໍ່ເນາະ. ມັນກໍຍາກໆແດ່ເນາະ ເພາະມັນເປັນດິນແຂງ ເປັນດິນເປັນກ້ອນໂຄໂລເຄເລຢູ່ເນາະ. ຖ້າເປັນດິນຊາຍມັນກໍຊິໄຖງ່າຍ ໄຖກໍຊິງາມນຳເນາະ.